ຜົວເມຍນີ້ເນາະພີ່ນ້ອງ ຢ່າຮ້າງກັນໄປ ແລ້ວກະ ຫຼືວ່າຕາຍຈາກກັນໄປ ມັນກະເປັນຄົນອື່ນ. ສະບາຍດີພີ່ນ້ອງ ຢູ່ກັບຊ່ອງກີເທບກັບຊາວລາວ. ມື້ນີ້ສາວພຽວມີເລື່ອງເວົ້າສູ່ຟັງເນາະ ແລ້ວກະຄືພໍ່ໃໝ່ມາໄລ່ທີ່ ຄືຢ່າຫາເຮັດເດີພີ່ນ້ອງເດີ ໄປປຸກເຮືອນໃສ່ດິນເພິ່ນ ຢ່າຫາເຮັດເດັດຂາດ. ສາວພຽວກໍເຫັນແຕ່ນຳຂ່າວ ອັນນີ້ຄືເລື່ອງຈິງເນາະ ມີລູກພີ່ລູກນ້ອງສາວພຽວ ອັນນີ້ຄືເລື່ອງຂອງອາ ນ້ອງສາວຂອງແມ່ສາວພຽວ. ແຕ່ກ່ອນລາວກໍມີ ຕອນນຳຜົວເກົ່າລາວ ລາວກໍມີລູກນຳກັນສາມຄົນ ຜູ້ຍິງທັງເບິດ ແລ້ວກໍຢູ່ນຳກັນໄປດົນ ແລ້ວກໍຜົວລາວກໍເສຍນະພີ່ນ້ອງ ຈາກໄປ ແລ້ວກໍລາວກໍມາໄດ້ຜົວໃໝ່. ຜົວໃໝ່ນີ້ ຄົນນີ້ກໍຄືເປັນຄົນທາງວຽງພຸ້ນ ແລ້ວລາວຍ້າຍລົງມາຢູ່ພີ້ ກໍຄືໄດ້ເມຍຢູ່ພີ້ ຕ່າງຄົນຕ່າງມີຄອບຄົວ ແລ້ວກໍມາຢູ່ນຳກັນ ແລ້ວກໍອາຍຸກໍຫຼາຍແລ້ວທີ່ວ່າມາຢູ່ນຳກັນຫັ້ນນະພີ່ນ້ອງ ແລ້ວກໍບໍ່ໄດ້ມີລູກນຳກັນ ແລ້ວກໍຕ່າງຄົນຕ່າງມີລູກ ທາງຫັ້ນກໍມີ ທາງນີ້ກໍມີ ແຕ່ວ່າຢູ່ນຳກັນນະ ບໍ່ໄດ້ມີລູກນຳກັນ ກະມາຢູ່ນຳກັນຮັກແພງກັນ ຢູ່ນຳກັນມາເປັນ 10 ກວ່າປີ ກັບຜູ້ໃໝ່ນີ້ ແລ້ວກະລາວກະຫາກະເພິ່ງຈາກໄປປະມານ 2 ປີ ຊ່ວງສາວພຽວເຮັດຄລິບໃໝ່ໆຫັ້ນ ອາສາວພຽວນະ ເພິ່ງຈາກໄປ ແລ້ວກະນີ້ທີ່ວ່າປຸກເຮືອນໃສ່ທີ່ເພິ່ນນີ້ນະ ທີ່ສາວພຽວວ່າປຸກເຮືອນໃສ່ທີ່ເພິ່ນ ແລ້ວກະທີ່ພື້ນນີ້ເປັນທີ່ຂອງພໍ່ໃໝ່ຄົນນີ້ ກໍຄືກ່ອນຊິມາຢູ່ນຳອາສາວພຽວນະ ລາວນະມີທີ່ພື້ນນີ້ຢູ່ແລ້ວ ມີທີ່ພື້ນນີ້ຢູ່ແລ້ວ ແລ້ວກະອາສາວພຽວ ຫຼືວ່າເດັກນ້ອຍຊຸມນີ້ລູກລາວນະ ມາປຸກໃສ່ທີ່ລາວຫັ້ນ ທີ່ວ່າປຸກເຮືອນໃສ່ທີ່ເພິ່ນ ຢ່າຫາເຮັດ ລາວມາໄລ່ທີ່ພີ່ນ້ອງ ບໍ່ ກະຊິວ່າໄລ່ ໄລ່ຫັ້ນແຫຼະ ລາວວ່າຊິຂາຍ ລາວວ່າຊິຂາຍ ແລ້ວກະໃຫ້ໄອ້ເດືອນນີ້ ເປັນລູກຂອງອານີ້ ມັນຢູ່ກັບຜົວມັນເຮືອນຫຼັງນີ້ ຢູ່ທີ່ວ່າປັດຈຸບັນເປັນທີ່ຂອງລາວ ແລະເຮືອນຂອງພວກນີ້ມາເຮັດໃສ່ຫັ້ນນະ ລາວວ່າຊິຂາຍ ແລ້ວໃຫ້ພວກນີ້ໄປຢູ່ດິນເກົ່າ ເຂົາເຈົ້າມີດິນມູນດິນມັ່ງ ດິນບໍ່ຫຼາຍດອກ ດິນນ້ອຍໆ ພໍປຸກເຮືອນລົມນີ້ແຫຼະ ແລກໆນະ ກ່ອນຊິມາປຸກເຮືອນໃສ່ດິນລາວນີ້ນະ ເຂົາເຈົ້າກະຊິປຸກໃສ່ດິນເກົ່າ ອັນທີ່ວ່າດິນພໍ່ເຂົາເຈົ້າເອົາໄວ້ໃຫ້ ທີ່ພໍ່ເຂົາເສຍໄປ ກໍບໍ່ມີຫຍັງດອກພີ່ນ້ອງ ກໍມີດິນແຄບໆດອກ ພໍລົມເຮືອນ ເປັນເຮືອນຫຼັງເກົ່າທີ່ເຂົາເຄີຍຢູ່ຫັ້ນ ແລະເຂົາເຈົ້າກໍຊິປຸກຢູ່ຫັ້ນ ເພາະວ່າຍົກໂຄງມຸງຫຼັງຄາແລ້ວໃດ໋ ທີ່ວ່າຢູ່ດິນເກົ່າ ແລ້ວກໍຖິ້ມຮ້າງໄວ້ ເພາະວ່າຈັກຄຸຍກັນຈັ່ງໃດ ອາສາວພຽວກັບພໍ່ໃໝ່ເພິ່ນນີ້ ແລ້ວກໍຍ້າຍມາເຮັດຢູ່ດິນລາວນີ້ ດິນພໍ່ໃໝ່ນີ້ ແລ້ວກໍທີ່ຍົກໂຄງມຸງຫຼັງຄາໄວ້ນະ ປ່ອຍຖິ້ມຮ້າງໄວ້ຢູ່ຫັ້ນ ກໍບໍ່ມີໃຜໄປເຮັດຫຍັງ ແລ້ວກໍມາປຸກໃສ່ນີ້ ມາປຸກໃສ່ດິນພໍ່ໃໝ່ນີ້ ແລ້ວກໍບາດນີ້ກໍເກີດສຶກຂີ້ໝາຂຶ້ນພີ່ນ້ອງເອີຍ. ລາວມາສາມສີ່ມື້ຫຼັງຫັ້ນແຫຼະ ລາວມາ ລາວວ່າຊິຂາຍ ເປັນໜີ້ຢູ່ 20 ລ້ານ ລາວວ່າ 20 ລ້ານກີບເດີ ບໍ່ແມ່ນ 20 ລ້ານບາດ ຊິເອົາເງິນໄປໃຊ້ໜີ້ເຂົາ ລາວວ່າ. ເອົ້າ ເປັນໜີ້ 20 ລ້ານກີບ ຄືຊິຂາຍຮອດເຮືອນຮອດຊານ. ອັນນີ້ທ້າວຄວາມໄປກ່ອນ ຕອນຊ່ວງອາສາວພຽວເສຍນະ ລາວບອກໃຫ້ລູກລາວ ລູກລາວຢູ່ວຽງຈັນ ລູກລາວກໍ ໂອ້ຍ ໄດ້ມີຄອບຄົວເບິດລະ ມີຜູ້ຊາຍສອງ ແລ້ວຜູ້ຍິງໜຶ່ງ ລູກລາວນະ ເຂົາຢູ່ວຽງຈັນ ຄ້າຂາຍຢູ່ວຽງຈັນພຸ້ນເບິດ ບອກໃຫ້ລູກລາວລົງມາຢູ່ເຮືອນຫຼັງນີ້. ໄອ້ເດືອນນີ້ມັນກໍບໍ່ພໍໃຈ ມັນເປັນເອື້ອຍໃຫຍ່ໝູ່ນະ ບໍ່ພໍໃຈ ມັນກໍວ່າ ໂອ້ຍ ມັນກໍເວົ້າຕົງໆໄປເລີຍເນາະ ມັນກໍວ່າ ຂ້ອຍບໍ່ໃຫ້ຢູ່ແລ້ວ ເຮືອນຫຼັງນີ້ຂ້ອຍເປັນຄົນເຮັດ ແບບວ່າມັນກໍຮູ້ຢູ່ແລ້ວເລິກໆວ່າລາວຫັ້ນຕ້ອງການໃຫ້ລູກລາວມາເອົາເຮືອນຫຼັງນີ້ ບໍ່ໃຫ້ພວກນີ້ຢູ່ ເພາະວ່າມັນຮູ້ຢູ່ແລ້ວ ເພາະວ່າແມ່ເສຍໄປແລ້ວເດ້ ເພາະວ່າບໍ່ແມ່ນສາຍເລືອດດຽວກັນກັບລາວ ກໍຕ່າງຄົນ ກໍຕ່າງຄົນລະພໍ່ຄົນລະແມ່ໄປເລີຍ ກໍບໍ່ໄດ້ກ່ຽວຂ້ອງຫຍັງກັບລາວນະ. ແລກໆກະລາວກໍບອກລູກລາວມາຢູ່ຫັ້ນ ແລະລູກລາວບໍ່ມາ ເຂົາເຄີຍຢູ່ວຽງ ເຂົາເຄີຍຢູ່ໃນເມືອງຫັ້ນນະ ເຂົາບໍ່ມາ ແລ້ວກໍແລ້ວໄປ ແລ້ວກໍເປັນໄອ້ເດືອນນີ້ຢູ່ກັບຜົວມັນນີ້ ຢູ່ເຮືອນນີ້ ເຂົາກໍບໍ່ໄດ້ມີເງິນດອກພີ່ນ້ອງເອີຍ ກະທຳມາຫາກິນ ກະຮັບຈ້າງຮັບບ່າຍ ກະປູກມັນໄປກໍກະແກັກ ແລະເຮັດຈັ່ງໃດ ລາວນະ ພໍ່ໃໝ່ນີ້ນະ ລືມບອກໃຫ້ຟັງ ພໍ່ອາສາວພຽວເສຍເນາະ ລາວກໍໄປມີເມຍໃໝ່ຢູ່ບ້ານອື່ນ ມີເມຍໃໝ່ ຫາຍໄປກໍມີເມຍໃໝ່ ແລ້ວກໍບໍ່ໄດ້ມາສົນໃຈຊຸມນີ້ ຊຸມນີ້ກໍຫາກຢູ່ນີ້ ຢູ່ເຮືອນທີ່ປຸກຢູ່ດິນລາວນີ້ ເຂົາກໍຢູ່ໄປ ສອງຜົວເມຍກໍໄດ້ 2 ປີແລ້ວ ເສຍກໍ ລາວກໍມາເຈາະເບິ່ງ ກໍດົນໆມາເຈາະເບິ່ງຢູ່ເລື້ອຍ ກໍມາລຳລິລຳໄລຫັ້ນນະພີ່ນ້ອງ ລຳລິລຳໄລວ່າ ໂອ້ຍ ນາຄືບໍ່ມີໃຜໄປເຮັດຮົກເຮືອ ນູ້ນນີ້ນັ້ນ ກໍມີອັນນາຫັ້ນ ນານີ້ນະຈະຊື້ຮ່ວມກັນ ແຕ່ວ່າເຮືອນຫຼັງນີ້ນະ ອັນເຮັດນຳກັນຢູ່ ເຂົາເຮັດ ເດັກນ້ອຍນີ້ເຂົາເຮັດ ແຕ່ວ່າດິນນະໄປເປັນຂອງລາວ ແຕ່ວ່ານານັ້ນບໍ່ໄດ້ມີໃບຕາດິນ ຍັງບໍ່ທັນອອກໃບຕາດິນ ເພາະວ່າເຂົາຊື້ ອັນເດັກນ້ອຍນີ້ເງິນເຂົາຮ່ວມກັນຊື້ນາຫັ້ນ ມາວຸ່ນວາຍ ມາວຸ່ນວາຍ ແລ້ວກະລາວກະເວົ້າແນວນີ້ ທີ່ລາວມານະ ລາວເຊີງເວົ້າວ່າ ຊິຂາຍເຮືອນຫຼັງນີ້ໄປ ອັນ ໃຊ້ໜີ້ 20 ລ້ານ ລາວວ່າ ລາວເປັນໜີ້ເຂົາ 20 ລ້ານ. ເອົາ ເດັກນ້ອຍນີ້ວ່າ ເອົ້າ ເຈົ້າຂາຍແລ້ວຂ້ອຍຊິໄປຢູ່ໃສ? ສູກໍອອກໄປຢູ່ອັນເຮືອນອັນທີ່ສູຍົກໂຄງມຸງຫຼັງຄາໄວ້ຢູ່ດິນເກົ່າສູຫັ້ນເດ້. ເຂົາວ່າ ເອົ້າ ຈະຢູ່ຈັ່ງໃດ ເຮືອນກໍບໍ່ໄດ້ແລ້ວຫັ້ນນະ ມີແຕ່ຫຼັງຄາ ແລ້ວກໍຜຸພັງເບິດແລ້ວ ມັນກໍດົນແລ້ວ ຫຼາຍປີບໍ່ມີໃຜໄປເບິ່ງ ສູກໍໄປກອບໄປສ້າງໄປແປງຂຶ້ນ ກູຊິຂາຍເຮືອນຫຼັງນີ້ ກູຊິຂາຍແລ້ວກໍຊິເອົາເງິນໄປໃຊ້ໜີ້. ວ່າ ເອົ້າ ຖ້າເຈົ້າຊິຂາຍ ເຈົ້າຊິເອົາຜູ້ດຽວຫວາ? ເຮືອນຫຼັງນີ້ກໍເປັນເງິນສູ່ຂ້ອຍ ອັນເຂົາກໍມີຜູ້ຍິງສາມຄົນ ເຂົາກໍເຮັດວຽກຢູ່ໄທ ແລ້ວກໍສົ່ງມາເຮັດ ແຕ່ກ່ອນຫັ້ນນະ ເຂົາກໍສາມສີ່ເອື້ອຍນ້ອງເຂົາ ສາມເອື້ອຍນ້ອງເຂົາ ຮ່ວມເງິນກັນເຮັດເຮືອນຫຼັງນີ້ ແຕ່ວ່າມັນເປັນຢູ່ດິນລາວຫັ້ນ ທີ່ເວົ້າວ່າຢ່າຫາເຮັດໄປປຸກຢູ່ດິນເຂົາ. ແລກໆເດັກນ້ອຍພວກນີ້ເຂົາເຈົ້າກໍບໍ່ພ້ອມດອກ ເພາະວ່າໄປຕັ້ງຢູ່ເຮືອນຫຼັງເກົ່າຫັ້ນແລ້ວເຮືອນນະ ແຕ່ກໍບໍ່ເຮັດ ແມ່ເຂົານະ ແລ້ວກໍຍ້າຍມາເຮັດຢູ່ດິນລາວນີ້ ເຂົາເຈົ້າກໍບໍ່ຄ່ອຍຄັກໃຈແລ້ວ ເພາະວ່າມາເຮັດຢູ່ດິນລາວຫັ້ນ ຍາມເລີກລາກັນໄປ ມັນຊິເປັນແນວນີ້ ແລະສຸດທ້າຍກໍເປັນອີ່ຫຼີ ລາວກໍມາໄລ່ເຂົາໜີອອກຈາກເຮືອນຫັ້ນ ລາວກໍຊິມາອັນຂາຍຫັ້ນ ແລະຄຳເວົ້າລາວ ລາວກໍເວົ້າຄືເປັນຂອງລາວຜູ້ດຽວຫັ້ນ ເຮືອນຫຼັງຫັ້ນ ທັງໆທີ່ເດັກນ້ອຍພວກນີ້ນະ ເຂົາສົ່ງເງິນມາສາມຄົນນະ ເຂົາກໍຜູ້ລະນິດລະໜ້ອຍສົ່ງເງິນມາເຮັດຢູ່ຕະຫຼອດ ສ້າງຫຍັງກໍຈ້າງເຂົາມາເຮັດຕະຫຼອດ ແຕ່ວ່າລາວນະໄດ້ເຮັດນຳບໍ່ ກໍເຮັດກໍ່ແປະໆບາງໆຫັ້ນນະ ກໍສ່ວນຫຼາຍກໍມີແຕ່ເຂົາຫັ້ນເຮັດ. ແລ້ວລາວມາອ້າງວ່າເປັນຂອງລາວຜູ້ດຽວ ແລ້ວລາວຊິເອົາຂາຍ ຊິເອົາ ຊຸມນີ້ແຫຼະ ກະຈັກເຂົາຊິເຮັດຈັ່ງໃດ ເຂົາເລີຍອຸກອັ່ງ ເຂົາເລີຍມາເວົ້ານຳສາວພຽວ ສາວພຽວກໍເລີຍ ຊິວ່າຈັ່ງໃດ ແລກໆເຂົາເຈົ້າກໍຢ້ານຈັ່ງຊີ້ແຫຼະ ສຸດທ້າຍກໍເປັນຈັ່ງຊີ້ນັ້ນ. ສາວພຽວກໍເຫັນແຕ່ນຳຂ່າວເດ້ພີ່ນ້ອງ ວ່າ ອັນຜົວເມຍແລກໆເນາະ ຢູ່ນຳກັນກໍຮັກແພງກັນ ກໍໄວ້ໃຈກັນ ບໍ່ຄິດວ່າມັນຊິເປັນຈັ່ງຊີ້ແມ່ນບໍ່? ແລກໆກໍ ຊື້ເຈົ້າກໍໄດ້ ບໍ່ເປັນຫຍັງ ຊື້ເຈົ້າຜູ້ດຽວກໍໄດ້ ຫຼືວ່າຊື້ດິນນະ ເປັນຂອງ ຊື້ເຈົ້າກໍໄດ້ ບໍ່ຈຳເປັນຕ້ອງຊື້ນຳກັນສອງຄົນ ແຕ່ສຸດທ້າຍກໍເລີກກັນໄປ ກໍ ໂອ້ຍ ກໍຊື້ຂ້ອຍຜູ້ດຽວ ກໍຖຽງກັນລະບັດນີ້. ອັນນີ້ກໍບໍ່ພໍໃຈ ມາປຸກເຮືອນໃສ່ດິນເພິ່ນ ກໍໄດ້ທຸບຖິ້ມ ອັນນີ້ກໍຈັກຊິເປັນຈັ່ງໃດ ເຂົາເຈົ້າກໍໃຫ້ທຸບ ເຂົາກໍບໍ່ຍອມ ໃຫ້ຂາຍເຂົາກໍບໍ່ຍອມຄືກັນ ເພາະວ່າລາວຊິຕູ້ເອົາເປັນຂອງລາວຜູ້ດຽວຫັ້ນນະ. ແມ່ນໃຜເຄີຍເຈີແດ່ພີ່ນ້ອງ ອັນແມ່ນໃຜເຄີຍເຈີ ແລະເຄີຍອັນເຫັນເຫດການແບບນີ້ແດ່ນະ ແລ້ວມາເລົ່າສູ່ກັນຟັງເນາະພີ່ນ້ອງ. ເຂົາກໍມາປຶກສາຫັ້ນແຫຼະ ແຕ່ສາວພຽວວ່າມັນບໍ່ງ່າຍດອກ ໄທບ້ານໄທເມືອງເຂົາກໍເຫັນຢູ່ວ່າຊຸມນີ້ນະ ເຂົາເປັນຄົນສ້າງ ແຕ່ເຂົ້າໃຈຢູ່ວ່າຊື່ນະມັນເປັນຊື່ຂອງລາວ ອັນ ແຕ່ວ່າຖ້າວ່າຊິຂາຍ ຖ້າວ່າມີຄົນອັນຂັດ ຖ້າມີຄົນຂັດຫັ້ນນະ ບໍ່ຂາຍ ຄົນໜຶ່ງຊິຂາຍ ຄົນໜຶ່ງບໍ່ຂາຍ ມີຄົນຂັດ ຄົນອັນນັ້ນ ຄົນຊື້ເຂົາກໍບໍ່ກ້າຊື້ຢູ່ແລ້ວລະ. ແຕ່ວ່າໄທບ້ານໄທເມືອງນະ ເຂົາຊິມາຊ່ວຍຈັ່ງໃດ ເຮົາບໍ່ຮູ້ ເຂົາເຈົ້າກໍບໍ່ຢາກຫຍຸ້ງແມ່ນບໍ່ ເຂົາກໍເຫັນຢູ່ ແຕ່ວ່າໃຫ້ເຂົາມາຫຍຸ້ງເລື່ອງໃນຄອບຄົວ ເຂົາກໍບໍ່ຢາກຫຍຸ້ງຢູ່ແລ້ວລະ. ມັນເປັນເລື່ອງພາຍໃນຄອບຄົວ. ອັນນີ້ແຫຼະພີ່ນ້ອງ ມັນອັນເວົ້າແຕ່ປາກເປົ່າກັນ ມັນບໍ່ມີລາຍລັກອັກສອນ ມັນບໍ່ມີຫຼັກຖານອີ່ຫຍັງວ່າ ເຈົ້າອັນເອົາເງິນມາສ້າງເຮືອນນີ້ເທົ່າໃດ ມັນບໍ່ມີໄງ ວ່າຜູ້ນີ້ມາເຮັດເທົ່າໃດ ຜູ້ນັ້ນມາເຮັດເທົ່າໃດ ມັນບໍ່ມີລາຍລັກອັກສອນ ມີແຕ່ເວົ້າປາກເປົ່າ. ອັນນີ້ແຫຼະ ຕອນຢູ່ນຳກັນ ກໍຮັກແພງກັນ ກໍບໍ່ຄິດວ່າຊິເປັນຈັ່ງຊີ້ ເຂົາເຈົ້າກໍຄິດວ່າບໍ່ເປັນຈັ່ງຊີ້. ອັນພໍ່ອັນໃໝ່ເຂົານີ້ນະ ອັນພໍ່ນາຜູ້ນີ້ນະ ຕອນແລກໆເຂົາກໍບໍ່ມັກດອກ ແມ່ເຂົາຊິເອົາຫັ້ນກໍໄດ້ ລາວເປັນຄົນບໍ່ດີພີ່ນ້ອງເອີຍ. ຕອນແລກກະກິນເຫຼົ້າເມົາ ເມົາ ກິນ ໄດ້ເງິນເທົ່າໃດ ຫາເງິນໄດ້ເທົ່າໃດ ລາວເອົາໄປກິນເຫຼົ້າເບິດ. ອັນແມ່ຊຸມນີ້ກະໄດ້ຢູ່ໄດ້ກິນແຕ່ນຳອັນຊຸມອັນລູກລາວຫັ້ນ. ລູກລາວກໍບໍ່ໄດ້ມາຫຼຽວແລເດ້ພີ່ນ້ອງ ລູກລາວຫັ້ນ ມີຄອບຄົວໝົດ ກໍບໍ່ໄດ້ມາຫຼຽວແລ ມີແຕ່ຊຸມນີ້ດູແລລາວ ຢູ່ນຳແມ່ ແມ່ຊຸມນີ້ນະໄດ້ 10 ກວ່າປີ ຢາກໄດ້ຫຍັງ ຊຸມນີ້ເຮັດວຽກຢູ່ໄທ ຢາກໄດ້ຫຍັງເຂົາກໍຊື້ມາໃຫ້ ຢາກກິນຫຍັງເຂົາກໍສົ່ງເງິນມາໃຫ້ ເຂົາກໍດູແລຄືພໍ່ເຂົາແທ້ໆຫັ້ນນະພີ່ນ້ອງ ເພາະວ່າຢູ່ນຳແມ່ເຂົາ ເຂົາກໍຮັກແພງ ກໍນັບຖືຄືພໍ່ແທ້ໆ ແມ່ນບໍ່ພີ່ນ້ອງ? ເຂົາກໍບໍ່ຄິດວ່າລາວຊິມາເປັນຈັ່ງຊີ້ ເຂົາເຈົ້າກໍນັບຖືມາຕະຫຼອດ ບັດດຽວນີ້ລາວມາເວົ້າແບບນີ້ກໍຄື ເຂົາເຈົ້າຜິດຫວັງວ່າ ແຕ່ກ່ອນນະນັບຖືມາວ່າເປັນພໍ່ແທ້ໆ ກໍຮັກແພງກັນ ບໍ່ຄິດວ່າລາວຊິເຮັດຈັ່ງຊີ້. ນີ້ແຫຼະພີ່ນ້ອງ ມັນບໍ່ແມ່ນສາຍເລືອດດຽວກັນ ເຖິງຊິເຮັດດີປານໃດ ເຂົາເຈົ້າກໍບໍ່ເຫັນດອກ ເຂົາເຈົ້າບໍ່ສົນຫັ້ນນະ ເພາະວ່າມັນບໍ່ແມ່ນສາຍເລືອດດຽວກັນກັບເຂົາ. ລູກເຂົາເຖິງວ່າເຂົາບໍ່ມາດູແລ ເຂົາບໍ່ມາຍື່ນມາເຍືອງ ບໍ່ເອົາເງິນມາຍື່ນ ເຂົາກະແນວໃດກະຍັງລູກເຂົາ ກະສາຍເລືອດດຽວກັນກັບເຂົາ. ເຮົານະເຮັດດີປານໃດ ເຂົາກໍວ່າບໍ່ໄດ້ເຮັດ. ລາວວ່າ ສູບໍ່ມາຫຼຽວແລ ກູບໍ່ເບິ່ງມາແຍງ. ເອົ້າ ເຈົ້າຂອງໄປມີຄອບຄົວໃໝ່ ໃຫ້ເຂົາມາເບິ່ງມາແຍງຈັ່ງໃດ? ເຂົາກໍປາກກັດຕີນຖີບນະ ພວກນີ້ນະ. ເຂົາກໍມີຄອບຄົວ ເຂົາກໍຕ້ອງດູແລ ເຂົາກໍຕ້ອງແບບວ່າທຳມາຫາກິນຂອງເຂົາ ຊິເອົາ ຖ້າເຂົາລ່ຳລວຍ ເຂົາມີເງິນມີທອງກໍບໍ່ວ່າ ແມ່ນບໍ່ພີ່ນ້ອງ? ອັນນີ້ຫັ້ນ ລາວໄລ່ໃຫ້ໄປຢູ່ດິນເກົ່າ ມັນຊິຢູ່ຈັ່ງໃດພີ່ນ້ອງ? ເຮືອນກະມີແຕ່ຫຼັງຄາ. ລາວບອກວ່າ ສູກະໄປສ້າງ ໄປກໍ່ຂຶ້ນ ໄປເຮັດຂຶ້ນ ລາວວ່າຊັ້ນ ບອກງ່າຍໆ. ເຂົາວ່າ ໄປເຮັດຂຶ້ນຈັ່ງໃດ? ເງິນກະບໍ່ມີ ຈະໄປກໍ່ຂຶ້ນຈັ່ງໃດ? ມັນຢູ່ບໍ່ໄດ້ແລ້ວ ຈັ່ງຊັ້ນຈັ່ງຊີ້ ເຈົ້າຊິຂາຍຈັ່ງໃດ? ຈຸຂ້ອຍຊິໄປຢູ່ໃສ? ແລ້ວກໍຢູ່ກັບຜົວຊະເນາະ. ລາວກໍບໍ່ສົນນະພີ່ນ້ອງ. ນັ້ນແຫຼະ ແມ່ນະກະເສຍໄປແລ້ວ ລາວບໍ່ໄດ້ມີສິດຫຍັງຊິລຸກຂຶ້ນມາປົກປ້ອງລູກຢູ່ແລ້ວ ແລ້ວກໍບໍ່ໄດ້ມີສິດມາຖຽງຊ່ວຍລູກຢູ່ແລ້ວ ເພາະວ່າເສຍໄປແລ້ວ ລາວແຮ່ງບໍ່ໄດ້ສົນໃຈ. ຖ້າວ່າລາວຍັງນັ່ງຢູ່ຄົກມົກ ແລະ ພຽງແຕ່ເລີກກັນໄປຊື່ໆນະ ມັນກະຊິໄຄແມ່ນບໍ່ພີ່ນ້ອງ? ລາວກໍຍັງຊິຖຽງຊ່ວຍ ແລະ ພໍ່ໃໝ່ຜູ້ນີ້ກໍຍັງຊິເກງໃຈແມ່ເຂົາຫັ້ນ ແຕ່ອັນນີ້ພັດເສຍໄປແລ້ວ ເຂົາແຮ່ງບໍ່ສົນ ເຂົາແຮ່ງບໍ່ເກງໃຈ. ບໍ່ໄດ້ສົນວ່າ ກູກໍຢູ່ກິນນຳແມ່ສູມາເປັນ 10 ກວ່າປີ ສູກໍເຄີຍລ້ຽງດູປູເສື້ອ ສູກໍເຄີຍ ແມ່ນຫຍັງ ກູຢາກໄດ້ຫຍັງ ສູກໍເຄີຍເອົາໃຫ້. ເຂົາເຈົ້າບໍ່ເຄີຍຄິດໄງ ເພາະວ່າແນວໃດແນວໃດ ເຮົາກໍບໍ່ແມ່ນລູກເຂົາ. ມັນກໍເລີຍເກີດສຶກຂີ້ໝາຂຶ້ນແບບນີ້ ແລ້ວກະເຂົາກໍອຸກອັ່ງໄດ໋ ເຂົາກໍມາເວົ້ານຳສາວພຽວແຫຼະ ເພາະວ່າມັນກໍເປັນລູກພີ່ລູກນ້ອງກັນເນາະ ມັນກໍມີຫຍັງເຂົາເຈົ້າມາເວົ້າປັນຟັງ ເຂົາກໍອຸກໃຈນະ ເຂົາເຈົ້າຊິເຮັດຈັ່ງໃດ ລາວພັດມາເວົ້າແບບນີ້. ອັນນີ້ກໍລາວວ່າ ໂອ້ຍ ເຮົາກໍບໍ່ຍອມແລ້ວເນາະ ສາວພຽວກໍວ່າ ເຮົາກໍບໍ່ຍອມແລ້ວເນາະ ເຮົາກໍມີສິດຢູ່ ປຸກສ້າງອີ່ຫຍັງມັນກໍເປັນເງິນຂອງເຂົາເບິດຫັ້ນນາ ແຕ່ວ່າຈັ່ງໃດມັນກໍບໍ່ງ່າຍດອກ ສາວພຽວວ່ານະ ເຖິງຊິເປັນດິນເປັນຊື່ຂອງລາວຢູ່ ແຕ່ວ່າຫຍັງກໍ ຊຸມນີ້ມັນກໍຕ້ອງມີສິດບ້າງແຫຼະຫັ້ນນະ ກໍຄືເຂົາກໍດູແລລາວ ແລ້ວກະການສ້າງສາເຮືອນນີ້ກະ ໄທບ້ານໄທເມືອງເຂົາກໍເຫັນນຳຫັ້ນນະ ເຂົາກໍຊິວ່າເວົ້າຊ່ອຍຫັ້ນແຫຼະ ເພາະວ່າຖ້າວ່າລາວຊິຂາຍອີ່ຫຼີຫັ້ນນະ ເຂົາກໍປຶກສານາຍບ້ານອີ່ຫຍັງຫັ້ນແຫຼະຂອງເຂົາແຫຼະ ກໍບອກໃຫ້ເຂົາໄປປຶກສານາຍບ້ານ ລາວ ເຂົາເຈົ້າກໍເຫັນນຳນາຍບ້ານຫັ້ນກໍໄດ້ ແລະເດັກນ້ອຍຊຸມນີ້ເຂົາກະພຽງແຕ່ເຂົາວ່າ ເຂົາອຸກອັ່ງບໍ່ມີໝ່ອງຢູ່ ເຂົາມາວ່າພະວົງ ເຂົາກະຢ້ານວ່າລາວຂາຍ ຖ້າລາວຂາຍອີ່ຫຼີແລ້ວລາວບໍ່ແບ່ງເຂົາ ລາວຊິເຮັດຈັ່ງໃດ? ເຂົາກໍວ່າ ເອົ້າ ເຈົ້າຊິເອົາໄປຜູ້ດຽວກໍບໍ່ໄດ້ ເຮືອນຫຼັງນີ້ມັນເປັນຊຸມຂ້ອຍສ້າງນຳກັນ ເອື້ອຍອ້າຍນ້ອງເຂົາສາມຄົນນັ້ນ ເຂົາກໍສາມຄົນ ເຂົາກໍຜູ້ລະເລັກລະນ້ອຍມາສ້າງນຳກັນຫັ້ນນະ ເຈົ້າບໍ່ແບ່ງຈຸຂ້ອຍ ເຈົ້າເອົາໄປຄົນດຽວມັນກໍບໍ່ຖືກ ເຂົາກໍວ່າ ແລ້ວລາວກໍບໍ່ຍອມດອກ ລາວກໍ ຈັກລາວຊິໃຫ້ຊຸມນີ້ຫຼືບໍ່ໃຫ້ ສາວພຽວກໍບໍ່ຮູ້ ລາວກໍວ່າລາວຊິຂາຍໄປໃສນີ້ ສູກໍໄປຢູ່ເຮືອນທີ່ຍົກໂຄງມຸງຫຼັງຄາໄວ້ຫັ້ນ ໄລ່ໄປຢູ່ແບບວ່າບໍ່ໄດ້ມີຄວາມຫຍັງເກາະ ເມດຕາສົງສານອີ່ຫຍັງເຂົາເລີຍຫັ້ນນະ ທັງໆທີ່ກໍເຄີຍນັບຖືກັນເປັນພໍ່ລູກກັນຢູ່ຫັ້ນນະ ແຕ່ກ່ອນສາວພຽວກໍບໍ່ຮູ້ວ່າ ລາວກໍຈັກແມ່ນບໍ່ດີແຮງເນາະ ສາວພຽວກໍວ່າຈັ່ງຊີ້ລະ ແຕ່ກ່ອນຫັ້ນກະຢູ່ນຳແມ່ເຂົາຫັ້ນກະຊວນແຕ່ຜິດແຕ່ຖຽງ ກິນເຫຼົ້າເມົາ ມີເງິນເທົ່າໃດລາວກໍໄປກິນເຫຼົ້າກິນຢາເບິດ ລາວກໍຫາເງິນໄດ້ເທົ່າໃດລາວກໍບໍ່ໄດ້ມາໃຫ້ແມ່ຊຸມນີ້ ກໍມີແຕ່ຊຸມນີ້ດູແລແມ່ເຂົາເອງ ພຽງແຕ່ມາຢູ່ເປັນໝູ່ເທົ່ານັ້ນ ກໍບໍ່ໄດ້ວ່າຊິມາຫາໄດ້ມາຈຸນເຈືອເມຍກໍບໍ່ຫັ້ນນະ ຫັ້ນແຫຼະ ແຕ່ວ່າເຂົາກໍວ່າຫຍັງບໍ່ໄດ້ ແຕ່ກ່ອນກໍແມ່ກໍ ຕັດສິນໃຈທີ່ຈະຢູ່ນຳລາວແລ້ວ. ເຂົາກໍວ່າຫຍັງບໍ່ໄດ້ ແຕ່ກະແມ່ເຂົາເສຍໄປ ລາວກໍເປັນແບບນີ້ ເຂົາກໍບໍ່ຄິດຫັ້ນນະ ຊິເປັນແບບນີ້ພີ່ນ້ອງ. ເອົາ ເຮົາກໍມາເວົ້າສູ່ກັນຟັງເນາະພີ່ນ້ອງ ອັນນີ້ເປັນເລື່ອງຂອງພີ່ຂອງນ້ອງກັນນີ້ແຫຼະ. ຢູ່ໄທ ສາວພຽວກໍເຄີຍເຫັນຫຼາຍຢູ່ ແຕ່ວ່າກໍບໍ່ຄິດວ່າຊິເກີດກັບພີ່ນ້ອງເຈົ້າຂອງ. ມັນຍາກຕົງທີ່ມັນບໍ່ມີລາຍລັກອັກສອນຫຍັງ ບໍ່ມີອີ່ຫຍັງພີ່ນ້ອງ. ຖ້າວ່າຊິເຮັດຕາມຂໍ້ກົດໝາຍ ມັນກະແພ້ເຂົາຢ່າງດຽວຫັ້ນແຫຼະ. ມັນກະຈັ່ງຊັ້ນແຫຼະ. ແຕ່ວ່າມັນກະບໍ່ງ່າຍດອກ ຄັນຊິຂາຍກະໄດ້ ກະພຽງກະມາເວົ້າສູ່ກັນຟັງເນາະ. ເລື່ອງນີ້ກະໃຫ້ເປັນແງ່ຄິດຊະພີ່ນ້ອງ ໃຫ້ເປັນແງ່ຄິດວ່າ ຢ່າຫາເຮັດ ຢ່າຫາທຳພີ່ນ້ອງ. ກະຄືຕອນເຮົາຮັກກັນນັ້ນ ເຮົາແບບໃດກະໄດ້ເບິດແມ່ນບໍ່ພີ່ນ້ອງ? ກະຄື ບໍ່ເປັນຫຍັງ ຊື້ເຈົ້າກະໄດ້ ຊື້ລົດມາກະ ບໍ່ເປັນຫຍັງ ຊື້ເຈົ້າຜູ້ດຽວກະໄດ້. ບາດຍາມເລີກກັນໄປ ຖຽງກັນນະບັດນີ້ ລົດກູ ລົດມຶງຫັ້ນນາ. ແລ້ວກະຖ້າວ່າເປັນຊື່ຄົນນີ້ແລ້ວກະຍາກລະ ມັນກະ ຖ້າວ່າຄົນນີ້ເຂົາເຈົ້າບໍ່ເຕັມໃຈແບ່ງ ມັນກະຍາກແມ່ນບໍ່? ອັນນີ້ກະຄືກັນ ຢ່າຫາເຮັດຕອນຮັກກັນ ອີ່ຫຼີອີ່ຫຼໍກະຢ່າ ຢ່າຫາເຮັດ. ເຮົາບໍ່ມີວັນຮູ້ວ່າຈັກມື້ໜຶ່ງເຮົາຊິໄດ້ຢູ່ນຳກັນບໍ່ ນູ້ນນີ້ນັ້ນຫັ້ນນະ. ກະຄືຈັ່ງຊີ້ລະ ຕອນແມ່ເຂົາມາເຮັດນະ ເຂົາກໍບໍ່ໄດ້ພ້ອມດອກ ແຕ່ວ່າອັນໃດມັນຂັດບໍ່ໄດ້ພີ່ນ້ອງ ກໍຮູ້ຢູ່ແລ້ວວ່າຈັກມື້ໜຶ່ງມັນຕ້ອງເປັນແບບນີ້ ສຸດທ້າຍກໍເປັນອີ່ຫຼີຫັ້ນນະ. ຫັ້ນລະພີ່ນ້ອງ ມື້ນີ້ກະມີເລື່ອງມາເລົ່າສູ່ກັນຟັງ ເພື່ອຜ່ອນຄາຍຈາກເຮັດກັບເຂົ້າແດ່ເນາະ ແຕ່ວ່າມາປວດຫົວເລື່ອງນີ້ ແລ້ວກະແມ່ນໃຜມີຂໍ້ຄິດຫຍັງກະຄອມເມັນກັນເຂົ້າມາ ເພື່ອມີທາງແກ້ອີ່ຫຍັງໄດ້ແດ່ຫັ້ນນະ. ສາວພຽວກໍຍັງບໍ່ເຄີຍເຈີຄືກັນ ແລ້ວກໍເຫັນແຕ່ຂ່າວເຫັນຫຍັງເຂົາ ແຕ່ກໍມາເຈີ ສາວພຽວກໍຈັກຊິເຮັດຈັ່ງໃດ ກໍພຽງແຕ່ວ່າປຶກສາຫາລືກັນ ເອື້ອຍອ້າຍນ້ອງ ກໍແຄ່ນັ້ນແຫຼະ. ເອົາ ພີ່ນ້ອງ ມື້ນີ້ກະມີແຕ່ເລື່ອງນີ້ແຫຼະມາເວົ້າສູ່ກັນຟັງ ກໍຄືໃຫ້ແບບວ່າຄວາມຮູ້ແງ່ຄິດວ່າ ເຮົາກະບໍ່ຄວນເອົາເຮັດຄືເຂົາຫັ້ນນະ. ເອົາ ໃຜເຂົ້າມາໃໝ່ ຝາກຊ່ອງຍານ້ອຍບ້ານໆແດ່ຈ້ະພີ່ນ້ອງ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ກະສະບາຍດີ.